ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນຍ່າງເລາະຢູ່ແຖວຕະຫຼາດທົ່ງຂັນຄຳເນາະ, ເພາະວ່າເຂດນີ້ຈະເປັນເຂດຕົວເມືອງແດ່ເນາະ, ເຂດໃນເມືອງ. ເຮົາຍ່າງມາເປັນສີ່ແຍກ ໄປຊື້ນະ ໄປຊື້ນ້ຳປັ່ນ ນົມສົດສະຕໍເບີຣີ. ບໍ່ຮູ້ເລີຍວ່າແຍກໄປທາງໃດ. ອັນນີ້ໜ້າຈະແມ່ນນັ້ນນະ ໄປຕະຫຼາດ, ອັນນີ້ໄປວັດ ໄປທາງວັດໂຮງຮຽນ ໄປທາງໂຮງຮຽນ. ແລ້ວຊິພາທຸກຄົນຍ່າງໄປທາງພຸ້ນກ່ອນ ໄປເລາະເບິ່ງກ່ອນ ແລ້ວກັບມາແລ້ວຈະມາແວະຊື້ນົມສົດສະຕໍເບີຣີ. ຖ້າເບິ່ງຢູ່ເຂດນີ້ມັນມີບໍ່? ເຂດນີ້ເຂົາຂາຍມາຫຍັງແດ່ເຂດນີ້? ແລ້ວຊິພາທຸກຄົນໄປເບິ່ງ. ໂອ້ ເຂົາຫຍິບເກີບເດ້ນີ້. ໂອ້ ນັກຮຽນ ເຂດນີ້ຈະເປັນເຂດໂຮງຮຽນເດ້ ເພາະວ່ານັກຮຽນຫຼາຍໆເນາະ. ໂອເຄ ອັນນີ້ຈະເປັນໂຮງຮຽນຂອງບ້ານດົງມຽງບໍ ປະມານນັ້ນລະ. ເຫັນນັກຮຽນຫຼາຍໆ. ໂຮງຮຽນລຽວໂຕ້ ອໍ ເປັນໂຮງຮຽນ ນັກຮຽນພາສາຈີນ ນັກຮຽນພາສາຈີນ ແມ່ນລະ ເປັນໂຮງຮຽນພາສາຈີນທຸກຄົນ. ມາ ຊິພາທຸກຄົນຍ່າງໄປເລາະເບິ່ງວ່າເຂົາເຈົ້າຂາຍຫຍັງແດ່ຢູ່ນີ້. ແມ່ນແລ້ວ ແມ່ນແລ້ວ ເປັນໂຮງຮຽນ ເລາະຊອກນ້ຳປັ່ນນະ. ອໍ ແມ່ນແລ້ວ ເປັນໂຮງຮຽນລຽວໂຕ້ ນີ້ໂຮງຮຽນລຽວໂຕ້. ໂອ້ ເປັນຕາແຊບ ເຂົາຂາຍຢູ່ແຄມໂຮງຮຽນ. ແຊບ ແຊບ ແຊບ. ນະຄອນຫຼວງວຽງຈັນ ພະແນກການສຶກສາ ແລະ ຫ້ອງການ ໂຮງຮຽນອະນຸບານ ແລະ ປະຖົມ ມັດທະຍົມລຽວໂຕ້. ອໍ ໂອເຄ ກໍມີແຕ່ສ່ຳນີ້ທຸກຄົນ ແລ້ວຊິພາທຸກຄົນໄປຊື້ນ້ຳປັ່ນເນາະ ລອງເບິ່ງວ່າມັນຊິມີນ້ຳປັ່ນທີ່ເຮົາຕ້ອງການບໍ່ຢູ່ນີ້. ອໍ ມີຢູ່ ແຕ່ວ່າມັນຈະເປັນນ້ຳປັ່ນ ອາຫານ. ໂອ້ ໝາກເຜັດແຫ້ງ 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 ໝາກເຜັດແຫ້ງ. ນ້ຳແຫ້ງ ເຫັນແລ້ວທຸກຄົນ ສະຕໍເບີຣີສົດຊັນເດ ມີສົດຊັນເດ. ເລືອກເບິ່ງ ສະຕໍເບີຣີນົມສົດ ມີບໍ່ ມີບໍ່? ເນຍກໍ ສົດຊັນເດ ມີສະຕໍເບີຣີນົມສົດບໍ່? ມີບໍ່? ໂອເຄ ເອົາຈອງໜຶ່ງ. ສະຕໍເບີຣີນົມ ເປັນຈອກນີ້ບໍ່? ບໍ່ມີ ເອົາຕາມຮູບແມ່ນຫວາ? ນີ້ນະ ອີຫຍັງກໍວ່າ ສະຕໍເບີຣີສົດຊັນເດບໍ່? ກະແລັມຫວາ? ເປັນກະແລັມຫວາ? ອໍ ສະແດງວ່າບໍ່ເປັນຈອກແບບນີ້ແມ່ນບໍ່? ອໍ ໂອເຄ ເອົາຕົວນັ້ນ. ໂອເຄ ດຽວ ຂອບໃຈ ຂອບໃຈ. ໂອເຄ ໄດ້ແລ້ວ ໄດ້ແລ້ວ. ໂອ້ ໜ້າຈະຫວານຢູ່ນະ ແຊບຢູ່ເນາະ ໄດ້ເດີ. ອັນນີ້ຈະເປັນຮ້ານອາຫານ ຄົນເຂົ້າຫຼາຍທຸກຄົນ ເປັນຮ້ານຄ້າ ຈະມີເຂົ້າຜັດ ສາລາເປົາ ໂອ້ ສາລາເປົາ ໂອ້ ເຂົ້າມັນໄກ່ 20,000 ກີບ. ຮ້ານຄ້າຢູ່ແຖວນີ້ເຕັມທຸກຄົນ ເພາະວ່ານັກຮຽນ ຂາຍໃຫ້ນັກຮຽນ. ມາ ບາດນີ້ຊິຂ້າມທາງເລີຍທຸກຄົນ ເພາະວ່າຊື້ລະ ສະຕໍເບີຣີສົດ. ອັນນີ້ກໍແມ່ນເນາະ ເພາະວ່າມີຊູ ມີຊູ ມີຊູ. ຈິນດາອອນອີເລັກໂທຣນິກ. ສຳລັບຕົວນັ້ນຈະໄປ